ລ້ຽງໝູຢູ່ເທິງພູ. ຍາມອາກາດຮ້ອນໆ ມັນມັກຈະຟຸມບວກຈຸດຕົມເນາະ, ແຕ່ວ່າເຮົາຢູ່ເທິງພູບໍ່ມີ, ເຮົາຈຳເປັນຕ້ອງໄດ້ຕັກນ້ຳມາໃຫ້ມັນ. ໝູແມ່ທ້ອງປະມານເດືອນກວ່າ ປະມານ ມື້ນີ້ວັນທີ 20 ເດືອນ 9 ປະມານເດືອນ 11 ຈະເກີດເນາະ. ແມ່ນີ້ຄືກັນ ເຄລູກໄດ້ປະມານເດືອນກວ່າ ເດືອນປາຍ. ໝູນ້ອຍອາຍຸ 5 ເດືອນກວ່າ 4 ເດືອນປາຍເນາະ ລໍຖ້າຂາຍ ແຕ່ວ່າປັດຈຸບັນຍັງບໍ່ມີຜູ້ມາຮັບຊື້ເທື່ອ. ຜູ້ໃດສົນໃຈ ຕິດຕໍ່ມາໄດ້ເດີ ໝາຍເລກໂທລະສັບ 91183304 ຫຼືວ່າເຂົ້າມາພົວພັນຢູ່ບ້ານເດີ່ນຮີ້ງກໍໄດ້ ຊື່ສອນ ສ ຫຼືວ່າຢູ່ງ່າຍກິນງ່າຍ. ຫຼັງຈາກເຮົາເອົານ້ຳໃສ່ ມັນກໍຈະດຸດ ມັນເປັນບົວ ເພື່ອຄຸມບົວ ຄາຍຄຽດ ທັງຂ້າເຫັບ ຂ້າເຫົ່າ ຂ້າໝັດໄປພ້ອມເລີຍ. ຫຼັງຈາກອາບນ້ຳຕາກແດດ ອາກາດຮ້ອນມັນກໍຈະເຂົ້າມາຢູ່ຮົ່ມ. ນີ້ວິຖີທຳມະຊາດທີ່ໝູເຄີຍຢູ່. ປ່ຽນກັນເຂົ້າກັນອອກເນາະພີ່ນ້ອງເນາະ. ມີໂຕເຂົ້າແລ້ວກໍມີໂຕອອກ. ຕິດຕາມໝູອາບນ້ຳພີ່ນ້ອງ. ຜູ້ໃດທີ່ບໍ່ເຄີຍເຫັນເນາະ ເຄີຍລ້ຽງໝູ ຈັດມາໃຫ້ເບິ່ງເລີຍ. ໝູດຳພື້ນເມືອງ ມັນຈະມັກແບບນີ້ເນາະ. ຫຼັງຈາກອາບແລ້ວ ກໍອອກມາ. ຕາສະອອນເນາະ ນັ່ງເບິ່ງໝູຫຼິ້ນນ້ຳ ຟຸມປົວ.